ຮືອນງາມ, ປຸກໃໝ່, ທຳເລດີ, ລາຄາຖືກ. ສຳລັບໃຜທີ່ກຳລັງຊອກຊື້ເຮືອນເພື່ອຢູ່ອາໄສ, ຫ້າມພາດ, ຄລິບນີ້ມີຄຳຕອບ. ເຮືອນຫຼັງນີ້ປຸກໃໝ່, ໃຊ້ວັດສະດຸເກຣດດີ, ເດີ່ນບ້ານກວ້າງ, ສາມາດຈອດລົດໄດ້ປະມານ 8 ຫາ 10 ຄັນ. ຂະໜາດດິນແມ່ນ 13 ຄູນ 27 ແມັດ. ເຮືອນແມ່ນ 9.5 ຄູນ 10 ແມັດ, ມີທັງໝົດສາມຫ້ອງນອນ, ສອງຫ້ອງນ້ຳ, ໜຶ່ງຫ້ອງຮັບແຂກ ແລະ ໜຶ່ງຫ້ອງຄົວ. ເຮືອນຫຼັງນີ້ແມ່ນສຳເລັດ 100% ແລ້ວ. ໂດຍພາບລວມແມ່ນຕົບແຕ່ງໃນເບື້ອງຕົ້ນເຊັ່ນ ປູກກະໂລ, ໃສ່ດອກໄຟ, ໃສ່ແນວກັນຂະໂມຍ. ໂຊນນີ້ແມ່ນຫ້ອງຮັບແຂກ ແລະ ຢູ່ຕິດກັນແມ່ນຫ້ອງນອນຂະໜາດນ້ອຍ, ເໝາະສຳລັບເປັນຫ້ອງນອນຂອງລູກໆ. ການກໍ່ສ້າງເຮືອນແມ່ນໃສ່ໃຈທຸກລາຍລະອຽດ, ໃຊ້ວັດສະດຸເກຣດດີ, ປຸກດ້ວຍດິນຈີ່, ບໍ່ໄດ້ປຸກດ້ວຍດິນບລັອກເດີ. ຕໍ່ໄປເຮົາກຳລັງພາຍ່າງເຂົ້າໄປເບິ່ງຫ້ອງນອນທີສອງ. ຫ້ອງນອນນີ້ຈະມີຫ້ອງນ້ຳຕິດພ້ອມ. ຢູ່ຂ້າງກັນແມ່ນຫ້ອງນອນລຳດັບທີສາມເດີ. ເຮືອນຢູ່ເຂດຖະໜົນ 450 ປີ, ຫ່າງຈາກຖະໜົນຫຼັກປະມານ 500 ແມັດ, ເຂດເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຢູ່ໃກ້ກັນກັບຕະຫຼາດໄຮຄຳ, ສະຖານີລົດໄຟຄວາມໄວສູງລາວຈີນ, ຢູ່ໃກ້ຕະຫຼາດລາວ, ຄິວລົດເມສາຍໃຕ້. ໄຂປະຕູອອກໄປຈະແມ່ນໂຊນຂອງຫຼັງບ້ານ. ເຮົາເຮັດຄອງລະບາຍນ້ຳໃຫ້ຮຽບຮ້ອຍແລ້ວເດີ, ສາມາດຕໍ່ເຕີມເຮັດເປັນເຮືອນຄົວລາວ. ສຳລັບງົບປະມານເຮືອນຫຼັງນີ້ແມ່ນຢູ່ໃນລາຄາ 1 ລ້ານປາຍ. ໃຜສົນໃຈຢາກເບິ່ງເຮືອນຕົວຈິງ ສາມາດນັດເຂົ້າມາເບິ່ງເຮືອນໄດ້. ຂອບໃຈ.